ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນວິທີການເຕີມເງິນຜ່ານແອັບ VPay ດອນລາ ຫຼືວ່າ V Top Up ອອນລາຍ ວ່າເຮັດແບບໃດຫັ້ນ. ກ່ອນອື່ນໝົດເຮົາມາເບິ່ງຊ່ອງ T Point ກ່ອນວ່າມີເງິນບໍ່. ຖ້າລະວ່າຊ່ອງ T Point ບໍ່ມີເງິນ, ແນະນຳໃຫ້ໂອນຈາກຊ່ອງ V Point ໄປເປັນ T Point ກ່ອນ, ເພາະວ່າການທີ່ເຮົາຈະເຕີມເງິນຫັ້ນ ຕ້ອງມີເງິນຈາກຊ່ອງ T Point ກ່ອນ. ຖ້າລະວ່າມີເງິນຢູ່ຊ່ອງ T Point ແລ້ວເຮົາກະເຂົ້າມາເມນູບໍລິການ ແລ້ວເຮົາຈະເຫັນວ່າເມນູເຕີມເງິນ, ເຮົາຄລິກເມນູເຕີມເງິນເຂົ້າໄປເລີຍ ແລ້ວມາຄລິກໃສ່ເຕີມມູນຄ່າໂທ. ຫຼັງຈາກນັ້ນໃຫ້ຄລິກເບີໂທໃສ່. ກ່ອນທີ່ເຮົາຈະຄລິກເບີໂທໃຫ້ໃສ່ຫັ້ນ ເຮົາຕ້ອງໃສ່ 20 ແລ້ວກໍຕາມດ້ວຍເບີໂທ. ສົມມຸດວ່າຂ້າພະເຈົ້າຈະເຕີມໃສ່ເບີລະເກົ້າເນາະ, 980028443 ເບີນີ້ເນາະ ທີ່ວ່າຂ້າພະເຈົ້າຈະເຕີມໃສ່. ແລ້ວກໍກົດຕໍ່ໄປ. ແລ້ວກໍເຮົາມາເລືອກເບິ່ງວ່າເຮົາຕ້ອງການທີ່ຈະເຕີມເທົ່າໃດ. ສົມມຸດວ່າເຮົາຢາກເຕີມ 10,000 ກີບເນາະ, ເຮົາກໍຄລິກໃສ່ 10,000 ກີບ. ແລ້ວລະບົບຈະຖາມມາຂຶ້ນມາວ່າ ທ່ານຕ້ອງການເຕີມໃຫ້ເບີໂຕທີ່ວ່າເບີລະເກົ້ານີ້ແທ້ບໍ່ 98002843 ນີ້ນະ ຈຳນວນ 10,000. ແລ້ວກໍຄລິກຕົກລົງເຂົ້າໄປ. ລໍຖ້າແປັບໜຶ່ງເນາະ ເພາະວ່າຖ້າລະເນັດມັນຊ້າ ມັນກະຈະຊ້ານຳ, ຖ້າເນັດມັນໄວ ມັນກະຈະໄວນຳ. ແລ້ວຄລິກຕົກລົງ. ຫຼັງຈາກນັ້ນມັນຈະມີຂໍ້ຄວາມເຂົ້າມາ ແລ້ວເຮົາມາເບິ່ງໜ້າຫຼັກວ່າມັນຕັດເງິນບໍ່. ຂໍ້ຄວາມເຂົ້າແລ້ວ ກໍຖືວ່າເງິນຖືວ່າເຂົ້າລຽບຮ້ອຍແລ້ວ. ຖືວ່າມັນຕັດເງິນຈາກ T Point ໄປລຽບຮ້ອຍ. ເພາະວ່າເມື່ອກີ້ນີ້ທີ່ວ່າຂ້າພະເຈົ້າ ກ່ອນຂ້າພະເຈົ້າເຂົ້າມາຫັ້ນນະ ມີເງິນຢູ່ T Point ຫັ້ນ 30,000 ກີບ, ແຕ່ຕອນນີ້ມີເງິນຢູ່ 20,000 ກີບ, ຖືວ່າເງິນເຂົ້າເບີໂຕນັ້ນລຽບຮ້ອຍແລ້ວ. ກໍງ່າຍໆ ພໍພຽງແຕ່ວ່າເຮົາເຂົ້າໃຈລະບົບ ແລ້ວກະຖືວ່າເຮົາສາມາດເຮັດໄດ້ເລີຍ. ກະຖ້າເຮົາບໍ່ເຂົ້າໃຈກະເມັ້ນຖາມໄດ້ເນາະ ທາງ YouTube ກໍໄດ້ ຫຼືວ່າທາງ Facebook ກໍໄດ້ ຫຼືວ່າຕິດຕໍ່ຫາຄົນທີ່ວ່າແນະນຳທ່ານມາ ຫຼືວ່າສົ່ງວິດີໂອໂຕນີ້ນີ້ໃຫ້ທ່ານເນາະ. ຂໍຂອບໃຈ.